ຂ້າພະເຈົ້າໃນນາມຄະນະປະທານກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ປະທານຄະນະກຳມະການຊີ້ນຳລະດັບຊາດ ໂຄງການກໍ່ສ້າງລົດໄຟລາວ-ຫວຽດນາມ ຂໍຕາງໜ້າລັດຖະບານເພື່ອລາຍງານຕໍ່ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດ ກ່ຽວກັບໂຄງການພັດທະນາເສັ້ນທາງລົດໄຟລາວ-ຫວຽດນາມ ຊ່ວງທີ 1 ຈາກຕົວເມືອງທ່າແຂກ ແຂວງຄຳມ່ວນ ຫາໝູຢາ ຊາຍແດນລາວ-ຫວຽດນາມ. ຜົນປະໂຫຍດທີ່ຈະໄດ້ຮັບຈາກໂຄງການມີຫຍັງແດ່? ອີງຕາມຜົນການສຶກສາຄວາມເປັນໄປໄດ້ທາງດ້ານເສດຖະກິດເຕັກນິກ ເຫັນວ່າໂຄງການຈະສ້າງຜົນປະໂຫຍດໃຫ້ແກ່ເສດຖະກິດຂອງ ສປປ ລາວ ດັ່ງນີ້: ໜຶ່ງ ອຳນວຍຄວາມສະດວກໃນການຂົນສົ່ງສິນຄ້າ ແລະ ຜູ້ໂດຍສານ, ສ້າງລາຍຮັບຈາກການຂົນສົ່ງໄດ້ຫຼາຍກວ່າ 32.6 ຕື້ໂດລາສະຫະລັດ. ອັນນີ້ແມ່ນຕົວເລກທີ່ວ່າຄາດຄະເນວ່າພວກເຮົາຊິໄດ້ຫຍັງແດ່. ສອງ ຈະສາມາດປະຢັດເວລາ ຄິດເປັນມູນຄ່າໄດ້ເຖິງ 2.79 ຕື້ໂດລາສະຫະລັດເນາະ. ອັນນີ້ພວກເຮົາມາເບິ່ງວ່າແລວເສດຖະກິດຕາເວັນອອກຕາເວັນຕົກ ການຂົນສົ່ງສິນຄ້າ ຈາກຕົວຢ່າງວ່າຈາກໄທຜ່ານລາວໄປຫວຽດນາມ ຫຼືວ່າຜ່ານລາວໄປຫວຽດນາມ ອອກທ່າເຮືອຫວຽດນາມໄປສູ່ຈີນ, ຍີ່ປຸ່ນ, ເກົາຫຼີ ກໍຖືວ່າຖ້າພວກເຮົາມາຄິດໄລ່ໄລຍະທາງແລ້ວຈະແມ່ນສັ້ນທີ່ສຸດ ປະຢັດນັ້ນ ຄິດໄລ່ເປັນມູນຄ່າຈະອອກເປັນຈັ່ງຊັ້ນ. ສາມ ປະຢັດຄ່າບຳລຸງຮັກສາເຖິງ 12.68 ຕື້ໂດລາສະຫະລັດ. ການປ້ອງກັນ ແລະ ຫຼຸດອຸບັດຕິເຫດໄດ້ຫຼາຍກວ່າ 725 ລ້ານໂດລາສະຫະລັດ. ມູນຄ່າຫຼຸດມົນລະພິດ 1.73 ຕື້ໂດລາສະຫະລັດ. ມູນຄ່າທາງດ້ານເສດຖະກິດສັງຄົມ 21.99 ຕື້ໂດລາສະຫະລັດ. ຜົນປະໂຫຍດທາງດ້ານອື່ນໆເນາະ ປະມານ 3.79 ຕື້ໂດລາສະຫະລັດ. ຜົນປະໂຫຍດທັງໝົດທີ່ລັດຖະບານຈະໄດ້ຮັບແມ່ນປະມານ 76.33 ຕື້ໂດລາສະຫະລັດ. ປະລິມານຂົນສົ່ງຜູ້ໂດຍສານຈາກປີ 2030 ເຊິ່ງເປັນປີທີ່ພວກເຮົາຄາດວ່າໂຄງການຈະສຳເລັດ ແລະ ດຳເນີນການເປີດນຳໃຊ້ລົດໄຟຫັ້ນ ຕັ້ງແຕ່ປີ 2030 ຕົ້ນໄປ ຈະເພີ່ມຂຶ້ນຈາກຈຳນວນ 853 ຄົນຕໍ່ມື້ ແລະ ມາເປັນ 10,133 ຄົນຕໍ່ມື້ ຕັ້ງແຕ່ເອີ້ນວ່າຈາກ 2030 ຫາ 2050 ໃນໄລຍະ 20 ປີ ຈຳນວນຄົນທີ່ຊົມໃຊ້ ຄືວ່າຄົນໂດຍສານທີ່ຊົມໃຊ້ລົດໄຟຈະເພີ່ມຂຶ້ນຫຼາຍເທົ່າໂຕ. ປະລິມານການຂົນສົ່ງສິນຄ້າຈາກປີ 2030 ເນາະ ເຊິ່ງຄາດວ່າຈະມີໃນຈຳນວນ 5,079 ໂຕນຕໍ່ມື້, ຖ້າວ່າຮອດປີ 2050 ຈະບັນລຸເຖິງ 47,133 ໂຕນຕໍ່ມື້. ອັນນີ້ພວກເຮົາຊິເຫັນວ່າການຄາດຄະເນກ້າວກະໂດດຂັ້ນໃນການຂົນສົ່ງສິນຄ້າ ສາມາດສ້າງວຽກເຮັດງານທຳ ໄລຍະກໍ່ສ້າງນີ້ປະມານ 3,000 ຫາ 6,500 ຄົນເນາະ ຫຼືວ່າວຽກງານ ສາມາດສ້າງວຽກເຮັດງານທຳໃນໄລຍະການດຳເນີນງານໄດ້ປະມານ 10,000 ເຖິງ 25,000 ຄົນ. ອັນນັ້ນແມ່ນໝາກຜົນທີ່ຄາດຄະເນວ່າໂຄງການນັ້ນຈະນຳມາສູ່ປະເທດຊາດຂອງພວກເຮົາເນາະ.